ສະບາຍດີທຸກຄົນ, ສຳລັບຄລິບນີ້ເນາະ ຂ້ອຍຈະມາແນະນຳເນາະ ວິທີການຕັ້ງຄ່າເນາະ ໃຫ້ Gmail ຂອງເຮົາມີຄວາມປອດໄພເນາະ ເພື່ອປ້ອງກັນການແຮັກເນາະທຸກຄົນເນາະ. ຄືຫຼາຍໆຄົນເນາະ ທີ່ວ່າສະໝັກບັນຊີເທຣດເຂົ້າມາແລ້ວເນາະ ອາດຈະສະໝັກ Gmail ບໍ່ທັນສົມບູນເທື່ອເນາະ ອາດຈະບໍ່ໄດ້ຜູກກັບເບີ ຫຼືວ່າ Gmail ສຳຮອງເນາະ. ສະນັ້ນເນາະ ຄວາມປອດໄພນີ້ຄ່ອນຂ້າງວ່າບໍ່ມີເລີຍເນາະທຸກຄົນເນາະ. ສະນັ້ນ ຖ້າວ່າເຮົາບໍ່ໃສ່ເບີຜູກກັບ Gmail ເນາະ ກັບ Gmail ສຳຮອງ ເວລາເຮົາຖືກແຮັກເນາະ ເຮົາອາດຈະເຂົ້າບັນຊີຂອງເຮົາບໍ່ໄດ້ເນາະ. ສະນັ້ນເນາະ ດຽວຂ້ອຍຈະມາສອນວິທີສະໝັກໃຫ້ມັນສົມບູນ ແລະ ມີຄວາມປອດໄພສູງເນາະທຸກຄົນເນາະ ເພື່ອບໍ່ໃຫ້ຄົນອື່ນສາມາດແຮັກບັນຊີຂອງເຮົາໄດ້ເນາະ. ດຽວເຮົາມາເບິ່ງກັນເລີຍທຸກຄົນ. ມາທຸກຄົນ ດຽວເຮົາຈະມາເລີ່ມກັນເລີຍເນາະທຸກຄົນເນາະ. ອັນດັບແລກເນາະ ໃຫ້ທຸກຄົນກົດເຂົ້າມາທີ່ກ່ອງເມວເນາະທຸກຄົນເນາະ. ກົດເຂົ້າມາກ່ອງ Gmail ແລ້ວໃຫ້ທຸກຄົນກົດໃສ່ທີ່ເນາະ ໂປຣໄຟລ໌ຂອງ Gmail ເນາະທຸກຄົນເນາະ ຢູ່ທາງເທິງຂວາມືເດີທຸກຄົນນະ. ກົດໃສ່ບາດໜຶ່ງເນາະ ແລ້ວໃຫ້ທຸກຄົນເລືອກເນາະ ເມວຕົວທີ່ທຸກຄົນຢາກຈະສ້າງໃຫ້ມັນສຳເລັດສົມບູນເນາະທຸກຄົນເນາະ. ສົມມຸດເປັນ Gmail ຕົວນີ້ເນາະ ໃຫ້ທຸກຄົນກົດເຂົ້າໄປທີ່ການຈັດການບັນຊີ Google ເນາະທຸກຄົນເນາະ. ເມື່ອທຸກຄົນກົດເຂົ້າມາທີ່ໜ້ານີ້ສຳເລັດແລ້ວເນາະ ໃຫ້ທຸກຄົນເລື່ອນໄປທີ່ຊ້າຍມືເນາະ ແລ້ວທຸກຄົນຈະເຫັນເນາະ ຄຳວ່າຄວາມປອດໄພທຸກຄົນ ໃຫ້ທຸກຄົນກົດໃສ່ບາດໜຶ່ງເນາະ. ຫຼັງຈາກທຸກຄົນກົດໃສ່ສຳເລັດແລ້ວເນາະ ໃຫ້ທຸກຄົນເລື່ອນຂຶ້ນມາເນາະ. ເມື່ອເຮົາກົດເລື່ອນຂຶ້ນມາຢູ່ໜ້ານີ້ເນາະທຸກຄົນເນາະ ມັນກໍຈະມີສາມບ່ອນເນາະທຸກຄົນເນາະ ທີ່ມັນໃຫ້ເຮົາໃສ່ເນາະ ເພື່ອຄວາມປອດໄພຂອງ Gmail ເນາະທຸກຄົນເນາະ. ໜຶ່ງ ຄືເບີໂທເນາະທຸກຄົນເນາະ ເອົາໄວ້ສຳລັບກູ້ Gmail ເຮົາຄືນເນາະ ເວລາ Gmail ມີບັນຫາເນາະ. ສອງ ຄືອີເມວສຳຮອງເນາະທຸກຄົນເນາະ ທຸກຄົນຕ້ອງເອົາອີເມວສຳຮອງມາໃສ່ນີ້ເນາະທຸກຄົນເນາະ. ເມື່ອເວລາ Gmail ຂອງເຮົາຖືກແຮັກ ຫຼືວ່າເຮົາຫຼົງລົບຖິ້ມເນາະ ມັນສາມາດກູ້ຄືນໄດ້ເນາະທຸກຄົນເນາະ. ສາມ ກໍຄືເຮົາຕ້ອງຕັ້ງ 2FA ເນາະທຸກຄົນເນາະ. ເຮົາຕັ້ງ 2FA ໃຫ້ Gmail ເນາະ ເພື່ອຄວາມປອດໄພທຸກຄົນ. ຖ້າວ່າເຮົາຕັ້ງ 2FA Gmail ເຮົາແລ້ວເນາະ ຄົນອື່ນຈະບໍ່ສາມາດເຂົ້າ Gmail ຂອງເຮົາໄດ້ແນ່ນອນເນາະທຸກຄົນເນາະ. ມາ ດຽວເຮົາຈະມາເລີ່ມເລີຍເນາະທຸກຄົນເນາະ. ຄືເບີໂທນີ້ເນາະ ເຮົາໃສ່ເສັດສົມບູນແລ້ວເນາະ ເຮົາກະຂ້າມເລີຍຂັ້ນຕອນນີ້ເນາະ. ເຮົາຈະມາໃສ່ອີເມວສຳລັບກູ້ຄືນເນາະທຸກຄົນເນາະ. ເມື່ອກົດເຂົ້າມາຮອດໜ້ານີ້ເນາະ ໃຫ້ທຸກຄົນກອກອີເມວສຳລັບການກູ້ຄືນເນາະທຸກຄົນເນາະ. ຫຼັງຈາກທຸກຄົນກອກ Gmail ໃສ່ສຳເລັດແລ້ວເນາະ ໃຫ້ທຸກຄົນກົດຢືນຢັນເລີຍ. ເມື່ອເຮົາກົດຢືນຢັນເນາະທຸກຄົນເນາະ ມັນຈະສົ່ງລະຫັດຫົກໂຕໄປຫາ Gmail ຂອງເຮົາເນາະທຸກຄົນເນາະ. ໃນຂັ້ນຕອນນີ້ແຫຼະເນາະ ຄຳເພີນຢາກໃຫ້ມີໂທລະສັບສອງເຄື່ອງເນາະ ຄືອີກເຄື່ອງໜຶ່ງເນາະ ເຮົາຕ້ອງຜູກ Gmail ສຳຮອງໄວ້ເນາະ. ເມື່ອມັນສົ່ງລະຫັດເຂົ້າມາແລ້ວເນາະ ມັນຈະສົ່ງໄປຫາອີກໜ່ວຍໜຶ່ງເນາະ ແລ້ວໃຫ້ເຮົາເອົາລະຫັດຫົກໂຕມາກອກໃສ່ບ່ອນນີ້ເນາະ ແລ້ວກົດຢືນຢັນເດີ. ມາ ດຽວເຮົາຈະໄປເອົາລະຫັດກ່ອນທຸກຄົນ. ເມື່ອເຮົາເອົາລະຫັດມາໃສ່ແລ້ວເນາະທຸກຄົນເນາະ ເຮົາກົດຢືນຢັນໄປສຳເລັດແລ້ວເດີທຸກຄົນນະ. ແລ້ວໃຫ້ທຸກຄົນກົດກັບອອກມາເນາະທຸກຄົນເນາະ. ທຸກຄົນ ສະແດງວ່າໃນຂັ້ນຕອນນີ້ເນາະ ເຮົາເອົາ Gmail ສຳລັບການກູ້ຄືນໃສ່ເນາະ ສຳເລັດແລ້ວເນາະທຸກຄົນເນາະ. ຂັ້ນຕອນຕໍ່ໄປຄືເຮົາຕ້ອງໄປຕັ້ງລະຫັດ 2FA ໃຫ້ Gmail ເນາະ ໃຫ້ມີຄວາມປອດໄພຂຶ້ນອີກລະດັບໜຶ່ງເນາະ. ຄືໃຫ້ທຸກຄົນຕ້ອງມີໂທລະສັບສອງເຄື່ອງເນາະ ໄວ້ສະແກນ 2FA ຂອງ Gmail ເນາະທຸກຄົນເນາະ. ຄືໂຕນີ້ເນາະ ໃຫ້ທຸກຄົນກົດໃສ່ເລີຍເນາະ Authenticator ເນາະ. ເມື່ອເຮົາກົດເຂົ້າມາໜ້ານີ້ເນາະ ມັນຈະຂຽນຄຳວ່າຕັ້ງຄ່າ Authenticator ເນາະ. ແລ້ວມັນຈະຂຶ້ນມາເປັນ QR ໃນໜ້ານີ້ເນາະທຸກຄົນເນາະ. ໃຫ້ທຸກຄົນເອົາໂທລະສັບອີກເຄື່ອງໜຶ່ງເນາະ ເຂົ້າ Authenticator ແລ້ວສະແກນ QR ໂຕນີ້ເນາະ ແລ້ວມັນຈະຂຶ້ນມາເປັນລະຫັດ 2FA ເນາະ. ເມື່ອທຸກຄົນສະແກນແລ້ວເນາະ ໃຫ້ທຸກຄົນກົດຖັດໄປເດີ. ເນາະ ແລ້ວມັນຈະໃຫ້ເຮົາປ້ອນລະຫັດຫົກໂຕໂຕນີ້ໃສ່ ກໍຄືລະຫັດ 2FA ເນາະ. ໃຫ້ທຸກຄົນກອກລະຫັດ 2FA ໃສ່ແລ້ວກົດຢືນຢັນເນາະ. ເມື່ອເຮົາກອກລະຫັດ 2FA ໃສ່ສຳເລັດແລ້ວເນາະ ໃຫ້ທຸກຄົນກົດຢືນຢັນໄປເລີຍເດີ. ໂອເຄເນາະທຸກຄົນເນາະ ສະແດງວ່າເຮົາເປີດ 2FA ສຳເລັດແລ້ວເນາະທຸກຄົນເນາະ ໃນຂັ້ນຕອນເປີດລະຫັດແບບສອງຊັ້ນເນາະທຸກຄົນເນາະ. ກໍຖືວ່າສຳເລັດເນາະທຸກຄົນເນາະ. Gmail ຂອງເຮົາກະມີຄວາມປອດໄພຂຶ້ນເນາະທຸກຄົນເນາະ. ຄືໜຶ່ງເນາະ ເຮົາໄດ້ເປີດລະຫັດ 2FA ເນາະ, ສອງ ເຮົາໄດ້ຜູກກັບເບີ, ສາມ ກໍຄືເຮົາໄດ້ໃຊ້ Gmail ສຳລັບການກູ້ຄືນເນາະ. ສະແດງວ່າ Gmail ໂຕນີ້ຂອງເຮົາເນາະ ສະແດງວ່າເສັດສົມບູນເນາະເນາະ, ສະແດງວ່າເປັນ Gmail ທີ່ສົມບູນເນາະ, ມີຄວາມປອດໄພສູງ. ຄົນອື່ນເນາະ ບໍ່ສາມາດຈະແຮັກ Gmail ຂອງເຮົາໄດ້ເລີຍເນາະ ເມື່ອເຮົາຕັ້ງລະຫັດ 2FA ແລ້ວເນາະເນາະ. ສຳລັບຄລິບນີ້ເນາະ ທຸກຄົນກໍລອງເບິ່ງເປັນກໍລະນີສຶກສາເນາະ, ແລ້ວໄປສະໝັກ Gmail ຂອງທຸກຄົນເນາະ ໃຫ້ສົມບູນເນາະ ເພື່ອຄວາມປອດໄພ, ເພື່ອບໍ່ໃຫ້ຄົນອື່ນເນາະ ສາມາດແຮັກ Gmail ຂອງເຮົາໄດ້ເນາະ. ສຳລັບຄລິບນີ້ຂອບໃຈເດີທຸກຄົນ.